ສະຫວັດດີຄັບທຸກຄົນ ສະບາຍດີພໍ່ແມ່ພີ່ນ້ອງທາງເມືອງໄທເໝິດທຸກຄົນຄືເກົ່າ. ບໍ່ໄດ້ລົງຄລິບມາ 2 ວັນ ກໍຖືວ່າຄິດຮອດທຸກຄົນຫຼາຍນະ ຮູ້ສຶກວ່າຄິດຮອດຫຼາຍທຸກຄົນ. ນີ້ຄລິບຕໍ່ໄປນີ້ທຸກຄົນ ຄລິບນີ້ທີ່ຈະໃຫ້ທຸກຄົນໄດ້ເບິ່ງ ບ່າວພິມຍັງຢາກຈະຕັ້ງຄຳຖາມຢູ່ວ່າ ທຳໄມພະໄທເຖິງເກັ່ງຂະໜາດນີ້? ນີ້ພະຫຼືວ່າເປັນຊ່າງທຸກຄົນ? ຄືທີ່ທຸກຄົນໄດ້ເຫັນນັ້ນແຫຼະ ຜ່ານມາກໍມີພະໄທທີ່ວ່າໄປສ້າງຖະໜົນ ກໍຄືເປັນຖະໜົນພະທຳ. ແຕ່ວ່າທຸກຄົນ ຄລິບມື້ນີ້ທຸກຄົນຈະເປັນເລື່ອງຂອງພະໄທທີ່ວ່າມີຝີມື ແລ້ວກໍເກັ່ງເລື່ອງຂອງການສ້າງນະທຸກຄົນ. ສ້າງວັດ ທຳວັດ ທຸກຢ່າງເອງໝົດ ທັງກາງວັນທັງກາງຄືນທຸກຄົນ. ເຫັນແລ້ວກໍຮູ້ສຶກວ່າ ໂອ້ໂຫ ບໍ່ທຳມະດາເລີຍ. ພະໄທນອກຈາກຈະຈຳວັດ ແລ້ວກໍຖືສິນຖືທຳແລ້ວທຸກຄົນ ແລະ ຄວາມສາມາດຂອງພະຢູ່ທີ່ເມືອງໄທກໍມີເຍອະມາກໆທຸກຄົນ. ມາ ມື້ນີ້ບ່າວພິມພ້ອມທີ່ຈະນຳສະເໜີອີກຕື່ມມຸມໜຶ່ງຂອງພະໄທກັບຄວາມທຸ່ມເທ ແລ້ວກໍການທຳງານແບບໜັກໆກັນເລີຍທຸກຄົນ. ມື້ນີ້ເຮົາໄປເບິ່ງຄລິບພ້ອມໆກັນໄປ. ນີ້ແຫຼະທຸກຄົນ ມາເບິ່ງພາບມຸມສູງກັນກ່ອນນະ. ຢາກຈະໃຫ້ທຸກຄົນເບິ່ງວ່ານີ້ຄືສິ່ງກໍ່ສ້າງແບບມະຫຶມາກັນເລີຍ ສ້າງຢູ່ບົນຍອດເຂົານະທຸກຄົນ. ວິວທິວທັດນີ້ ໂອ້ໂຫ ມັນສຸດຍອດຫຼາຍທຸກຄົນ. ເປັນຈຸດທີ່ວ່າມີການກໍ່ສ້າງໂດຍຝີມືຂອງພະໄທນະທຸກຄົນ. ພະໄທທີ່ທຸກຄົນໄດ້ເຫັນນີ້ກໍມີຫຼາຍຮູບ ມີຫຼາຍອົງນະ ທີ່ວ່າມາຊ່ວຍກັນທຸກຄົນ ມາຊ່ວຍກັນສ້າງ. ກໍຄືໃຊ້ກຳລັງຫຼັກໆ ກໍຄືຈະເປັນກຳລັງແຮງຈາກພະທັງນັ້ນເລີຍນີ້ທຸກຄົນ. ໃຜຈະໄປເຊື່ອໃຊ່ໄໝທຸກຄົນວ່ານີ້ຄືພະນະ? ພະທຳການກໍ່ສ້າງ ໜ້າຈະເປັນອົງພະນີ້ແຫຼະທຸກຄົນ ເພາະວ່າສ້າງມານີ້ກະ ບ່າວພິມໄດ້ໄປເຫັນຄລິບມາຫຼາຍປີກັນແລ້ວນະທຸກຄົນ. ເລີ່ມສ້າງມານະ ຈົນມາເຖິງປັດຈຸບັນນີ້ ການຂົນປູນ ຂົນຄອນກຣີດທຸກຄົນ ປູນຊີເມັນກໍແບບ ໂອ້ໂຫ ທຳເອງໝົດທຸກຢ່າງເລີຍນະທຸກຄົນ. ນີ້ປະກອບນັ່ງຮ້ານ ແລ້ວກະໂຄງສ້າງຕ່າງໆນະທຸກຄົນ ໂດຍຝີມືຂອງພະ. ເມືອງໄທນອກຈາກຈະມີທະຫານຊ່າງແລ້ວ ກໍຍັງມີພະຊ່າງອີກນະທຸກຄົນ ທີ່ວ່າຊ່ວຍກັນ ສາມັກຄີກັນທຳໂຄງສ້າງຂອງຖານຂອງພະນີ້ແຫຼະ ຂອງພະຂະໜາດຍັກກັນເລີຍທຸກຄົນ ຂະໜາດໃຫຍ່ກັນເລີຍ. ຖືວ່າເປັນຫຍັງທີ່ວ່າບ່າວພິມກໍບໍ່ເຄີຍເຫັນແຫຼະທຸກຄົນນະ ແລ້ວກໍຢາກຈະມາໃຫ້ທຸກຄົນໄດ້ເບິ່ງອີກຕື່ມມຸມໜຶ່ງຂອງພະໄທນີ້ ທຳງານໂດຍຄວາມຊຳນິຊຳນານກໍແລ້ວກັນທຸກຄົນ ຄືທີ່ທຸກຄົນເຫັນນີ້ເລີຍນະ ປະກອບທຸກຢ່າງເອງ ຕັ້ງແຕ່ຊິ້ນງານເລັກໆນ້ອຍໆທຸກຄົນ ຈົນມາເຖິງໂຄງສ້າງຂະໜາດໃຫຍ່ແບບນີ້ນະ ການໃສ່ເຫຼັກເສັ້ນ ການປະກອບໂຄງເສົາ ລາກຖານຂອງອາຄານ ຂອງສິ່ງກໍ່ສ້າງທີ່ກຳລັງທຳນີ້ທຸກຄົນ ແລະ ທີ່ວ່າທຳທຸ່ມເທສຸດໆກໍຄືພະ ເຂົາຈະຊ່ວຍກັນແບບທຳກັນເຖິງກາງວັນ ກາງຄືນກັນເລີຍທຸກຄົນ ເຫັນບໍ່? ອັນນີ້ຄືຄລິບກາງຄືນໄດ້ມາສະຫຼັບໃຫ້ເຫັນນະທຸກຄົນ. ໂອ້ໂຫ ເລື່ອງຂອງປັດໄຈກໍຄົງນີ້ ຂໍເວົ້າເລື່ອງນີ້ກ່ອນທຸກຄົນ ເຫັນບໍ່? ເປັນເໝືອນກັບເປັນພື້ນເທົ້າຂອງອົງພະນີ້ນະທຸກຄົນ ຂະໜາດຍັກກັນເລີຍ. ໂອ້ໂຫຍ ດຸໝັ່ນຂະຫຍັນຈິງໆນະທຸກຄົນ. ນີ້ເສົານີ້ທຸກຢ່າງທີ່ທຸກຄົນໄດ້ເຫັນນີ້ກໍມີການຊ່ວຍກັນນະທຸກຄົນ. ບາງຄັ້ງກໍຈະເຫັນແບບຄ້າຍໆກັບປະຊາຊົນນະ ປະຊາຊົນເຂົ້າມາຊ່ວຍ ຜູ້ທີ່ວ່າມີຈິດໃຈໃສ່ສັດທາ ມີເວລາວ່າງແລ້ວກໍມາຊ່ວຍພະເພິ່ນເທຄອນກຣີດໃສ່ບົນເສົານະທຸກຄົນ. ບໍ່ຢາກຈະເຊື່ອວ່ານີ້ຄືຝີມືຂອງພະໄທນະທຸກຄົນ ເພາະວ່າ ໂອ້ຍ ເວົ້າແລ້ວກໍເວົ້າອີກນະ ທ່ານທຳໄດ້ທຸກຢ່າງຈິງໆທຸກຄົນ. ນີ້ ເສົາຂະໜາດຍັກຂະໜາດໃຫຍ່ທີ່ທຸກຄົນເຫັນນີ້ກໍແມ່ນເປັນຝີມືການປະກອບ ການທຳຂຶ້ນມາຂອງພະຫຼາຍໆອົງທີ່ວ່າຊ່ວຍກັນທຸກຄົນ ເຫັນບໍ່? ແລ້ວກໍນອກຈາກນັ້ນທຸກຄົນ ບ່າວພິມເຫັນທີແລກຄິດວ່າເໝືອນກັບພະຢູ່ທີ່ວັດເສົາຫຼິນຂອງອັນເມືອງຈີນເລີຍນະທຸກຄົນ. ດູຫຸ່ນຂອງແຕ່ລະຄົນ ຫຸ່ນຂອງແຕ່ລະພະແຕ່ລະອົງຫັ້ນນະ ນີ້ ໂອ້ໂຫ ພະແຕ່ລະຮູບເນາະ ທີ່ຈິງໃຊ້ຄຳວ່າຮູບທຸກຄົນ ຂໍໂທດຂໍອະໄພຫຼາຍໆ. ນີ້ ໂຄງສ້າງໄດ້ແບບໃສ່ເຫຼັກເຍອະແຍະໄປໝົດເລີຍທຸກຄົນ ໃສ່ເຫຼັກເຍອະມາກນະ. ໂອ້ ມາຍກອດ ອັນນີ້ພຽງແຄ່ເປັນການເລີ່ມຈຸດເລີ່ມຕົ້ນນະທຸກຄົນ. ດຽວທຸກຄົນກໍຈະໄດ້ເຫັນມຸມສູງສະຫຼັບກັນວ່າເພິ່ນສ້າງອະໄລກັນແນ່ນະທຸກຄົນ. ຫຸ່ນແຕ່ລະຄົນນີ້ແບບກ້າມແບບແໜ້ນນີ້ທຸກຄົນ ເຫັນບໍ່? ຈະເຫັນດ້ານພື້ນເທົ້າຂອງອົງພະນະ ແມ່ນຫຼືບໍ່? ໜ້າຈະແມ່ນນະ ເປັນເໝືອນກັບຕັກນັ່ງ ແບບເໝືອນກັບຢູ່ພະ ເລີ່ມຈາກຖານຂອງຕັກອົງພະນະ. ວິວທຸກຄົນສວຍງາມແຮງ. ມາເບິ່ງການເຄື່ອນຍ້າຍທຸກຄົນ ນີ້ເຄື່ອນຍ້າຍວັດຖຸກໍ່ສ້າງນະ. ກໍໃຊ້ເຮືອລາກມາ. ໂອ້ໂຫ ໃຫຍ່ມາກທຸກຄົນ. ຂຶ້ນໂຄງເອງທຸກຢ່າງ. ນີ້ວິວດ້ານບົນທຸກຄົນ ສວຍງາມຈິງໆ ທຸກຄົນ ສວຍງາມສຸດໆກັນເລີຍ. ບ່າວພິມຂໍເວົ້າຄຳນີ້ກໍແລ້ວກັນນະ. ຖ້າວ່າສ້າງສຳເລັດມາເສັດມາ ກໍຄົງຈະເປັນອີກຕື່ມຈຸດໜຶ່ງທີ່ວ່າພີ່ນ້ອງຊາວໄທຕ້ອງໄດ້ໄປແລ້ວແຫຼະນະ. ໄປກາບໄຫວ້ສັກກາລະບູຊາທຸກຄົນ. ໂອ້ໂຫ ທຳເໝືອນກັບແບບ ເຂົາເອີ້ນຫຍັງແຫຼະ ນັກອອກແບບ ແລ້ວກໍເປັນອັນວິສະວະກອນແບບມືອາຊີບເລີຍນະ. ເປັນຄົນທຳເອງ ພະທຳເອງ. ແຕ່ວ່າບ່າວພິມໄດ້ໄປເຫັນມາເລື່ອງຂອງປັດໄຈ ຫຼືວ່າການບໍລິຈາກຊ່ວຍທຳສິ່ງກໍ່ສ້າງຈຸດນີ້ທຸກຄົນ ກໍເປັນປັດໄຈ ຫຼືວ່າສັດທາຂອງພີ່ນ້ອງຊາວໄທເອງນະ. ຫຼັກໆກໍເປັນການຊ່ວຍກັນບໍລິຈາກທຳຂຶ້ນມາທຸກຄົນ. ນີ້ ແລ້ວກໍການລົງໄມ້ລົງມືການສ້າງເຫື່ອແຮງກໍຄືຈະໃຊ້ພະທັງໝົດເລີຍນະ. ຫຼັກໆກໍຈະເປັນພະທັງໝົດເລີຍ ແຕ່ວ່ານານໆທີກໍຈະມີປະຊາຊົນໃກ້ຄຽງບໍ ທີ່ວ່າເຂົ້າມາຊ່ວຍທຸກຄົນ. ໂອ້ໂຫ ບໍ່ຢາກຈະເຊື່ອນະທຸກຄົນ. ທີ່ບ່າວພິມໄດ້ເຫັນພະທຳຖະໜົນກໍຍັງອຶ້ງແລ້ວ ແຕ່ວ່າພໍໄດ້ມາເຫັນພະສ້າງອົງພະຂະໜາດຍັກຂະໜາດນີ້ທຸກຄົນ ຂະໜາດໃຫຍ່ຂະໜາດນີ້ນະ ຍິ່ງອຶ້ງເຂົ້າໄປໃຫຍ່ເລີຍທຸກຄົນ. ນີ້ ການວາງແຜນການທຳງານທຸກຢ່າງນີ້ຄືແບບເປັນມືອາຊີບສຸດໆເລີຍນະ. ເຫັນບໍ່? ອັນນີ້ກໍເລີ່ມຈຸດທີ່ວ່າມີການທຳເສັດໄປແລ້ວເມື່ອກີ້. ແຕ່ວ່າສັງເກດເລີຍທຸກຄົນ ສິ່ງທີ່ວ່າທຳນີ້ ທຸກຄົນສັງເກດບໍ່? ຖ້າວ່າເປັນໂຄງສ້າງຂະໜາດໃຫຍ່ຂະໜາດນີ້ນະ ຕ້ອງໄດ້ໃຊ້ລົດເທຄອນກຣີດໃຊ່ໄໝ? ແຕ່ນີ້ຄືບໍ່ໄດ້ໃຊ້ທຸກຄົນ ໃຊ້ ເຂົາເອີ້ນອະໄລນະ ບ້ານບ່າວພິມລຽກໂມ່ ອັນເມື່ອກີ້ນະທຸກຄົນ ທີ່ປະສົມປູນຊີເມັນ ເຫັນບໍ່? ທີ່ມັນໝຸນໄປມາ ໃຊ້ພຽງແຄ່ສິ່ງນີ້ນະທຸກຄົນ. ແລ້ວກໍໃຊ້ແຮງຂອງ ຫຼຽວແຮງຂອງພະຫຼາຍໆຮູບຊ່ວຍກັນຂົນປູນຂຶ້ນໄປເທທຸກຄົນ ໃສ່ຄຸໃສ່ກະລະມັງນະ. ເພາະວ່າໜ້າຈະແມ່ນຂຶ້ນລົດເທຄອນກຣີດຂຶ້ນໄປບໍ່ໄດ້ ຕາມທີ່ບ່າວພິມດູ ເພາະວ່າມັນເປັນເນີນພູທີ່ວ່າສູງ ສູງຊັນກັນເລີຍນະ ກໍເລີຍວ່າຕ້ອງໄດ້ໃຊ້ແຮງຂອງພະຊ່ວຍໃນການເອົາຄອນກຣີດຂຶ້ນໄປເທ. ດູການດັດເຫຼັກທຸກຄົນ. ໂອ້ໂຫ ຝົນຕົກກໍບໍ່ຢຸດນະ. ເປັນໂຄງສ້າງເສົາທີ່ວ່າໃຫຍ່ແຮງທຸກຄົນ ໃຊ້ເຫຼັກເສັ້ນຂະໜາດຍັກກັນເລີຍ ເຫັນບໍ່? ເຫຼັກເສັ້ນໃຫຍ່ແຮງເລີຍ. ເພິ່ນກໍໄດ້ມາສອນກັນວິທີເອົາເຫຼັກເຂົ້າໃນໂຄງ. ຜູ້ໃດບໍ່ເປັນກໍສອນກັນ. ພະຮູບໃດບໍ່ເປັນກໍໄດ້ສອນ. ນີ້ ມືອາຊີບແຮງ. ມືອາຊີບສຸດໆນະ. ກໍເປັນການແບບເໝືອນກັບວ່າແຫຼະ ອອກກຳລັງກາຍໄປດ້ວຍທຸກຄົນ ບໍ່ ຝົນຕົກກໍບໍ່ເຊົາເລີຍ. ໂອ້ມາຍກອດນະ. ບ່າວພິມຈະຂໍຕິດຕາມກັນແລ້ວກັນທຸກຄົນ. ຖ້າວ່າຫຼາຍຄົນຢາກເຫັນກໍດຽວຈະທຳຄລິບເປັນໄລຍະໃຫ້ດູນະ ກັບການສ້າງພະພຸດທະຮູບອົງໃຫຍ່ຂອງພະໄທ ທີ່ວ່າເກັ່ງໆແບບນີ້ທຸກຄົນ ເພາະວ່າເປັນສິ່ງທີ່ວ່າໜ້າສົນໃຈຫຼາຍ. ຖ້າຜູ້ໃດສົນໃຈກໍຄອມເມັນກັນເຂົ້າມາເຍອະໆ ດຽວບ່າວພິມຈະທຳຄລິບໃຫ້ດູ ອັບເດດໃຫ້ດູເປັນແຕ່ລະໄລຍະ ວ່າຕອນນີ້ມີການກໍ່ສ້າງໄປເຖິງໃດເຖິງໃດແລ້ວທຸກຄົນ. ນີ້ເຫັນບໍ່ ວິທີການເທທຸກຄົນ ເຂົາກໍຈະໃສ່ຖັງຄຸກະລະມັງໄວ້ຊີ້ເລີຍນະ ຂົນຄອນກຣີດຂຶ້ນໄປເທທີລະເລັກທີລະນ້ອຍ. ໂອ້ໂຫ ພະລັງແບບຍິ່ງໃຫຍ່ຊະເຫຼືອເກີນທຸກຄົນ. ນີ້ມີພີ່ນ້ອງຊາວໄທມາຊ່ວຍແດ່ນະ ປະຊາຊົນໄທບ້ານຊາວບ້ານ ຂຶ້ນຕໍ່ແຖວກັນຂຶ້ນໄປທຸກຄົນ ເທບັນດົງບັນໄດ. ນີ້ຄານເຫຼັກຄານປູນກໍຖືວ່າເທໄປຮຽບຮ້ອຍແລ້ວ. ມືອາຊີບສຸດໆເລີຍທຸກຄົນ. ບໍ່ຮູ້ວ່າຢູ່ທີ່ເມືອງໄທມີແບບນີ້ເຍອະໄໝທຸກຄົນ ແບບພະທີ່ວ່າຫຼາຍຮູບທີ່ວ່າມີຄວາມສາມາດໃນການກໍ່ສ້າງ ຫຼືວ່າຕ້ອງຈົບການຊ່າງມາບໍທຸກຄົນ? ຈົບຊ່າງຍົນຊ່າງຫຍັງມາບໍ ຫຼືວ່າຈັ່ງໃດ? ຢູ່ທີ່ເມືອງໄທກໍມີແບບໂຮງຮຽນຊ່າງອະໄລປະມານນີ້ໃຊ່ໄໝ? ບໍ່ຮູ້ວ່າພະເພິ່ນນີ້ແບບຈົບແບບນີ້ມາຫຼືບໍ່ນະ ເພາະວ່າທຳເປັນໝົດທຸກຢ່າງເລີຍທຸກຄົນ ເຫັນບໍ່? ການລັອກນັອດ ລັອກຕະປູ ການປະກອບໂຄງເຫຼັກ ນັ່ງຮ້ານເຂົ້າໄປແຕ່ລະຈຸດກໍແບບມືອາຊີບແຮງນະ. ການໃສ່ຕະຫຼັບເມດຫຍັງກໍຄືທີ່ທຸກຄົນເຫັນນີ້ແຫຼະ ເປັນມືອາຊີບສຸດໆເລີຍ. ເຫັນແລ້ວຢາກວ້າວຕະຫຼອດທຸກຄົນ. ນີ້ພາບມຸມສູງທຸກຄົນ. ໂອ້ໂຫ ແບບນີ້ດູແບບດ້ານລ່າງເຍອະແຍະໄປໝົດເລີຍທຸກຄົນ. ແຕ່ວ່າທີ່ຈິງນີ້ສ້າງມາສ່ຳນີ້ ດ້ານລ່າງມີຫຼາຍຊັ້ນແລ້ວນະທຸກຄົນ. ກ່ອນຈະເຖິງສ່ຳນີ້ກໍໄດ້ຫຼາຍຊັ້ນແລ້ວ. ອັນນີ້ກໍເປັນຖານດ້ານລ່າງຂອງອົງພະ. ວ້າວ ເກັ່ງແຮງທຸກຄົນ. ພະໄທທຳອະໄລກໍແບບ ໄດ້ເຫັນແລ້ວກໍຍິ່ງຢາກຊື່ນຊົມນະທຸກຄົນ ກັບຄວາມສາມາດຂອງເພິ່ນ. ນອກຈາກຈະເປັນທີ່ ເຂົາ ຂົາເອີ້ນອະໄລ ທີ່ປະຕິບັດທຳໃຫ້ກັບພີ່ນ້ອງຊາວໄທ ແລ້ວກໍຍັງເປັນແບບອີກຕື່ມທີ່ໜຶ່ງກໍຄືຄວາມສາມາດໃນການກໍ່ສ້າງ ການທຳງານກ່ຽວກັບຊ່າງ ເກັ່ງຫຼາຍທຸກຄົນ. ຜູ້ໃດຢາກເຫັນກໍຢ່າລືມນະ ດຽວຈະອັບເດດໃຫ້ດູ ຄອມເມັນເຂົ້າມາເຍີະໆ ແລ້ວກໍຊ່ວຍກົດໄລກົດແຊໃຫ້ກັບຊ່ອງຄົນພິມເດີທຸກຄົນ. ເຈີກັນຄລິບຕໍ່ໄປເດີພີ່ນ້ອງ ຂອບຄຸນຫຼາຍໆ.